ອຸບັດຕິເຫດເກີດຂຶ້ນໄດ້ທຸກເວລາ ຖ້າວ່າພວກເຮົາປະໝາດ. ໃນປັດຈຸບັນ ກຳແພງນະຄອນວຽງຈັນ ແມ່ນມີການສ້າງສາພັດທະນາຢ່າງໄວວາ, ບໍ່ວ່າຈະເປັນອາຄານ, ສະຖານທີ່ຕ່າງໆ, ລວມເຖິງຖະໜົນຫົນທາງ ກໍໄດ້ມີການກໍ່ສ້າງ, ສ້ອມແປງ, ປັບປຸງຫຼາຍແຫ່ງ, ເຮັດໃຫ້ການນຳໃຊ້ຍານພາຫະນະນັບມື້ນັບຫຼາຍຂຶ້ນເລື້ອຍໆ. ພວກເຮົາສັງເກດໄດ້ຈາກອັດຕາການເພີ່ມຂຶ້ນຂອງຈຳນວນພາຫະນະທີ່ມີຫຼາຍຂຶ້ນກວ່າເມື່ອກ່ອນ, ແຕ່ໃນຂະນະດຽວກັນນັ້ນ, ການຂະຫຍາຍຕົວຂອງຖະໜົນຫົນທາງກັບບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງມະຫາຊົນ. ເມື່ອມີການເພີ່ມຂຶ້ນຂອງພາຫະນະ, ບັນຫາໜຶ່ງທີ່ຕາມມາກໍຄືການເພີ່ມຂຶ້ນຂອງອຸບັດຕິເຫດ. ສາເຫດທີ່ພາໃຫ້ເກີດອຸບັດຕິເຫດນັ້ນ ມີຢູ່ສາມສາເຫດຕົ້ນຕໍ. ທີໜຶ່ງ ແມ່ນເກີດຂຶ້ນຍ້ອນພາຫະນະທີ່ບໍ່ຮັບປະກັນທາງດ້ານເຕັກນິກ ເຊັ່ນ ລະບົບໄຟຕາບໍ່ດີ, ໄຟຕາເບື້ອງດຽວ, ໄຟລ້ຽວໄຟຫຼີ່ບໍ່ເຮັດວຽກ ຫຼືວ່າລະບົບຄັນສົ່ງ ຫຼືວ່າລະບົບເບກຈັ່ງຊີ້ ບໍ່ຮັບປະກັນ. ບັນຫາທີສອງ ແມ່ນເກີດຂຶ້ນຍ້ອນສະພາບແວດລ້ອມ, ຈະໝາຍເຖິງຖະໜົນຫົນທາງ, ໝາຍເຖິງສະພາບດິນຟ້າອາກາດ, ຫົນທາງເປັນຫຼຸບເປັນຂຸມ. ບັນຫາທີສາມ ເປັນຄົນຜູ້ທີ່ລະເມີດກົດລະບຽບການສັນຈອນທີ່ພາໃຫ້ເກີດອຸບັດຕິເຫດນັ້ນ. ບັນຫານີ້ຈະເປັນບັນຫາຫຼັກທີ່ສຸດ, ຈະກວມເຖິງ 90 ເປີເຊັນ. ໝາຍຄວາມວ່າ ຍ້ອນພາຫະນະ ແລະ ຍ້ອນສະພາບແວດລ້ອມນັ້ນມີພຽງ 10 ເປີເຊັນເທົ່ານັ້ນ. ສຳລັບສະຖິຕິຄົນເຈັບ ຫຼືວ່າເສຍຊີວິດຢູ່ໃນໂຮງໝໍທີ່ເປັນສາເຫດອັນດັບໜຶ່ງ ນັ້ນແມ່ນເກີດມາຈາກອຸບັດຕິເຫດ. ແຕ່ລະມື້ຈະມີຄົນບາດເຈັບຈາກອຸບັດຕິເຫດຕາມທ້ອງຖະໜົນເປັນຈຳນວນຫຼວງຫຼາຍ, ເຊິ່ງບາງຄົນກໍໄດ້ຮັບບາດເຈັບທາງດ້ານຮ່າງກາຍ ເຊັ່ນ ແຂນ, ຂາ ຫຼື ຕົນໂຕ. ແຕ່ສຳລັບບາງຄົນທີ່ບາດເຈັບພາຍໃນ, ໂດຍສະເພາະແມ່ນເກີດຈາກການກະທົບທາງຫົວ, ຈະເຮັດໃຫ້ມີໂອກາດສ່ຽງຫຼາຍ ເຖິງຂັ້ນພິການທາງສະໝອງ ຫຼື ເສຍຊີວິດໄດ້. ອຸບັດຕິເຫດພາໃຫ້ເກີດຄວາມສູນເສຍທາງດ້ານຊັບສິນເງິນທອງ, ແຕ່ສິ່ງເຫຼົ່ານັ້ນພວກເຮົາຍັງສາມາດຫາມາທົດແທນໄດ້. ແຕ່ສຳລັບຮ່າງກາຍທີ່ເຄີຍສົມບູນ, ແຕ່ຕໍ່ມາຕ້ອງກັບກາຍມາເປັນຄົນພິການ, ຊີວິດຂອງຄົນຜູ້ນັ້ນຈະເປັນຄືແນວໃດ? ດັ່ງເຊັ່ນກັບຊີວິດຂອງອ້າຍສີທັດ ທີ່ປະສົບອຸບັດຕິເຫດທາງດ້ານລົດຈັກ ດ້ວຍຄວາມຂາດສະຕິຈາກການມຶນເມົາ ຈົນເປັນເຫດໃຫ້ລາວຕ້ອງເສຍຂາຂອງລາວໄປ. ຂີ່ລົດປະມານ 140 150 ຕາມກາງຄືນໂມງປາຍ ໂມງປາຍ 2 ໂມງຫຍັງ ທາງໂຄ້ງເຮົາບໍ່ໂຄ້ງ ເຮົາລັດເຂົ້າກຶ່ງເລີຍ ຫຼັບໃນບໍ່ຮູ້ຈັກຫຍັງເລີຍ ເສຍໃຈຫັ້ນແຫຼະ. ຟື້ນຂຶ້ນມາ ໂອ້ ເອີ ກູຄືມາຢູ່ໂຮງໝໍຊັ້ນ ມາແນມເບິ່ງຂາຕົວເອງບໍ່ມີ ກໍປາກບໍ່ໄດ້. ຊິຍ້ອນເວລາກໍ ຄິດໄປຄິດມາກໍ ໂອ້ ມັນບໍ່ແມ່ນໃຜເຮັດ ເຮົາເຮັດເອງ. ຈັກຊິເສຍໃຈໄປຫຍັງ ເສຍໄປກໍບໍ່ໄດ້ຫຍັງ ມັນເປັນໄປລະ. ອາດຈະເປັນຍ້ອນອີ່ຫຍັງ ຍ້ອນເຮົາແບບປະໝາດນະ ກິນເຫຼົ້າມຶນເມົາປະໝາດຫຼາຍ. ສຳລັບເຫດການຕໍ່ໄປນີ້ຄົງຈະເປັນອຸທາຫອນສອນໃຈໄດ້ດີສຳລັບໄວຄະນອງທີ່ມັກຊິງລົດແຂ່ງກັນ, ເພາະສິ່ງດັ່ງກ່າວໄດ້ເຮັດໃຫ້ເກີດມີການສູນເສຍເຖິງຊີວິດ, ດັ່ງເຊັ່ນກັບຄອບຄົວນີ້. ຄອບຄົວກົງໃຈເປັນຄອບຄົວໜຶ່ງທີ່ໂຊກຮ້າຍ ເມື່ອຕ້ອງສູນເສຍນ້ອງຊາຍໄປກ່ອນໄວອັນສົມຄວນ ດ້ວຍອຸບັດຕິເຫດທີ່ລາວບໍ່ໄດ້ເປັນຄົນກໍ່. ນ້ອງແກ້ວກົງໃຈນີ້ນະ ລາວເປັນຄົນດີນະ ຄັນຊິເວົ້າ ແລະ ເປັນທີ່ໄວ້ເນື້ອເຊື່ອໃຈຂອງຄອບຄົວ. ແກ້ວກົງໃຈເປັນຄົນລຽບຮ້ອຍ ເປັນຄົນທີ່ວ່າສຸພາບຮຽບຮ້ອຍດີ ຟັງຄວາມອ້າຍເອື້ອຍຕະຫຼອດເວລາ. ຍ້ອນຄວາມປະໝາດເບາະ ຫຼືຈັ່ງໃດນີ້ແຫຼະນີ້ນະ ຂອງພວກທີ່ວ່າໄວລຸ້ນມາ ແຕ່ວ່າເຮົາໄປແບບຖືກທາງຢູ່ເດ້ ຍ້ອນພວກນັ້ນເຂົາມາແຫຼະ ມາດ້ວຍ ມາຫຼາຍໆຄັນລົດ ປະມານຮຽງກັນໝ່ອງສາມຄັນລົດ ແຕ່ລົດທັງໝົດເຮົາມີສີ່ຄັນ ແລະ ພວກທີ່ວ່າເຂົາແຂ່ງກັນມາມີສາມຄັນ ແລະ ອັນຄັນທີໜຶ່ງທີ່ອອກໄປກ່ອນ ຄັນທີສີ່ນະອອກໄປກ່ອນແລ້ວ ແລະ ອັນສາມຄັນລະແຂ່ງກັນມາ. ໃນຕອນເສຍຊີວິດ. ແກ້ວກົງໃຈມີອາຍຸພຽງແຕ່ 19 ປີເທົ່ານັ້ນ. ລາວໜ້າຈະມີອະນາຄົດທີ່ຍາວໄກກວ່ານີ້ ຫາກບໍ່ມີອຸບັດຕິເຫດເກີດຂຶ້ນກັບລາວເສຍກ່ອນ. ໃນປັດຈຸບັນ ຫຼາຍໆພາກສ່ວນ ບໍ່ວ່າຈະເປັນພາກສ່ວນຂອງລັດ, ເອກະຊົນ ຫຼືວ່າບັນດາອົງການຈັດຕັ້ງຕ່າງໆ ແມ່ນໄດ້ໃຫ້ຄວາມສຳຄັນກ່ຽວກັບວຽກງານປຸກລະດົມຄວາມປອດໄພບົນທ້ອງຖະໜົນ, ລວມທັງສູນສຸຂະພາບ ແລະ ພັດທະນາໄວໜຸ່ມແຫ່ງນີ້. ສູນສຸຂະພາບ ແລະ ພັດທະນາໄວໜຸ່ມກຳແພງນະຄອນວຽງຈັນ ແມ່ນພາກສ່ວນໜຶ່ງທີ່ເລັງເຫັນຄວາມສຳຄັນຂອງບັນຫາຄວາມປອດໄພຕາມທ້ອງຖະໜົນ. ບໍ່ວ່າຈະເຮັດໃນຮູບແບບລະຄອນເວທີ, ຄອນເສີດ, ໂຄສະນາທາງວິທະຍຸ. ເກີດອຸບັດຕິເຫດບົນທ້ອງຖະໜົນກໍຄືໃສ່ໝວກກັນກະທົບຂອງພວກເຮົາເອງເນາະ. ປະຕິທິນ ຫຼື ຂະບວນຂີ່ລົດປຸກລະດົມໃຫ້ໃສ່ໝວກກັນກະທົບຕາມທ້ອງຖະໜົນ ເພື່ອເຈາະກຸ່ມເປົ້າໝາຍໂດຍກົງ ກໍຄືໄວໜຸ່ມ ແລະ ຜູ້ສັນຈອນໄປມາຕາມທ້ອງຖະໜົນ. ເມື່ອເວົ້າເຖິງໝວກກັນກະທົບ ຖືວ່າມີຄວາມສຳຄັນຫຼາຍໃນເວລາຂັບຂີ່. ສາມ ອີ່ພໍ່ເພິ່ນຊິອອກໄປໃສ? ເພິ່ນຊິອອກໄປຮຽນ. ອ້າວ ເພິ່ນຄືບໍ່ໃສ່ໝວກກັນນັອກຊັ້ນນະ? ໝວກກັນນັອກມັນດີບ່ອນໃດ? ການໃສ່ໝວກກັນກະທົບມັນກະມີດີຫຼາຍຢ່າງ, ໂດຍສະເພາະແມ່ນການຫຼຸດຜ່ອນການສູນເສຍທີ່ເກີດຈາກອຸບັດຕິເຫດ, ໂດຍສະເພາະແມ່ນການກະທົບທາງສະໝອງເນາະ. ຖ້າເຮົາໃສ່ໝວກກັນນັອກ ມັນກະສາມາດຫຼຸດຜ່ອນລົງໄດ້. ຖ້າເຮົາບໍ່ໃສ່ ເວລາເກີດອຸບັດຕິເຫດ ໂດຍສະເພາະແມ່ນຫົວເຮົາຈະກະທົບພື້ນເນາະ, ເພາະວ່າມັນຈະເຮັດໃຫ້ອາດຈະເສຍຊີວິດ ຫຼືວ່າເປັນພິການທາງສະໝອງ ເພາະວ່າຫົວເຮົາບໍ່ໄດ້ຮັບການປົກປ້ອງ. ອົງການແຮນດີແຄັບ ແມ່ນອົງການໜຶ່ງທີ່ເຮັດວຽກເພື່ອປຸກລະດົມໃຫ້ໃສ່ໝວກກັນກະທົບ. In a recent hospital survey here in Vientiane, we have discovered that of the people who had an accident on a motorcycle, most of them, 65%, were between 15 years and 30 years old. Means they were young. And only very, very few had a helmet on. And if you look on the streets, especially at night, there are not many people wearing a helmet. And there are hardly any of the young people wearing a helmet. But what happens in the case of an accident? If you're very unlucky, if you fall down and you hit your head, and you are unconscious, you might not be dead right away, but it's very, very likely that you suffer severe injuries in your head. ແລ້ວເຮົາຈະເຮັດແນວໃດເພື່ອໃຫ້ອຸບັດຕິເຫດຫຼຸດລົງ? ນີ້ຄືຄຳຖາມທີ່ພວກເຮົາສາມາດຫາຄຳຕອບໄດ້. ຖ້າວ່າຜູ້ໃດມີອາການມຶນເມົາ, ຄວນຈະຫຼີກລ່ຽງການຂັບຂີ່ລົດຈັກ ຫຼື ລົດໃຫຍ່ ເພື່ອຄວາມປອດໄພຂອງທ່ານເອງ. ຢາກໃຫ້ອອກກົດໝາຍນຳໃຊ້ໝວກກັນກະທົບທຸກຄັ້ງເມື່ອເວລາຂັບຂີ່ຍານພາຫະນະ ເພື່ອຈະຊ່ວຍຫຼຸດຜ່ອນການເສຍຊີວິດເມື່ອເກີດມີອຸບັດຕິເຫດ. ເຊີນຊວນເນາະ ໄວໜຸ່ມທຸກຄົນໃຫ້ຫັນມາໃສ່ໝວກກັນກະທົບ, ເພາະວ່າຖ້າເຮົາຫັນມາໃສ່ຫຼາຍຂຶ້ນ ມັນກໍຈະບໍ່ເປັນເລື່ອງທີ່ແປກ ເພາະວ່າຢູ່ບ້ານເຮົາຄົນໃສ່ຄ່ອນຂ້າງໜ້ອຍແມ່ນບໍ່? ຖ້າແມ່ນໃຜໃສ່ກໍອາດຈະຄິດວ່າເປັນເລື່ອງທີ່ໜ້າອາຍ, ແຕ່ຖ້າເຮົາຮ່ວມແຮງຮ່ວມໃຈກັນຫັນມາໃສ່ຫຼາຍໆ ມັນກໍຈະເປັນເລື່ອງທີ່ປົກກະຕິ. ໄວໜຸ່ມຍຸກໃໝ່ຄວນເອົາໃຈໃສ່ຄວາມປອດໄພຕາມທ້ອງຖະໜົນ, ໃສ່ໝວກກັນກະທົບທຸກຄັ້ງໃນເວລາຂັບຂີ່. ຫັນມາໃສ່ໃຈໃນຊີວິດ, ຊີວິດເປັນສິ່ງທີ່ສຳຄັນ, ພວກເຮົາສາມາດມາຮ່ວມໃຈກັນໃສ່ໝວກກັນກະທົບ. ວົງຈອນຊີວິດຂອງມະນຸດ ມີເກີດ, ແກ່, ເຈັບ, ຕາຍ. ນີ້ຄືຄວາມຈິງທີ່ເຮົາບໍ່ສາມາດຫຼີກລ່ຽງໄດ້. ດັ່ງເຊັ່ນອຸບັດຕິເຫດທີ່ເກີດຂຶ້ນໄດ້ທຸກເວລາ ຖ້າພວກເຮົາປະໝາດຂາດສະຕິລະວັງຕົວໃນການສັນຈອນໄປມາຕາມທ້ອງຖະໜົນ. ເຖິງເວລາແລ້ວທີ່ພວກເຮົາທຸກຄົນຈະມາຮ່ວມແຮງຮ່ວມໃຈກັນ ເຮັດໃຫ້ອຸບັດຕິເຫດຫຼຸດຜ່ອນລົງ. ຄົງຈະບໍ່ມີໃຜຊ່ວຍເຮົາໄດ້ນອກຈາກຕົວເຮົາເອງ. ພວກເຮົາຄວນຫັນມາໃຫ້ຄວາມສຳຄັນໃນການສັນຈອນຢ່າງປອດໄພ ເພື່ອໃຫ້ຊີວິດຫ່າງໄກຈາກອຸບັດຕິເຫດ. ຊີວິດຂອງຄົນເຮົາທີ່ສັນຈອນຢູ່ຕາມຖະໜົນຫົນທາງ ລ້ວນແລ້ວແຕ່ມີໂອກາດສ່ຽງທີ່ຈະເກີດອຸບັດຕິເຫດ ຖ້າວ່າພວກເຮົາຫາກປະໝາດ ເຖິງເວລາແລ້ວທີ່ພວກເຮົາທຸກໆຄົນຈະມາຮ່ວມແຮງຮ່ວມໃຈກັນ ເຮັດໃຫ້ອຸບັດຕິເຫດຫຼຸດລົງ. ພວກເຮົາຈົ່ງຢ່າປະໝາດ, ຈົ່ງມີສະຕິລະວັງໂຕນຳກັນ ໃນການຂັບຂີ່ຍວດຍານພາຫະນະ ແລະ ໃນການສັນຈອນ ແລະ ກໍຈະຈາກກັນກໍມີຄຳຂວັນຕົວໜຶ່ງມາຝາກ ກໍຄື ຊີວິດເປັນສິ່ງສຳຄັນ, ຈົ່ງຮ່ວມໃຈກັນໃສ່ໝວກກັນກະທົບ.